ໃນລະຫວ່າງວັນທີ 11 ຫາ 12 ເມສາ 2025 ທີ່ຜ່ານມາ, ຢູ່ສະມາຄົມອາສາເພື່ອປະຊາຊົນລາວ ບ້ານບໍ່ເຫຼັກ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດພິທີເປີດປ້າຍສະມາຄົມອາສາເພື່ອປະຊາຊົນລາວຢ່າງເປັນທາງການ, ພ້ອມທັງຕັ້ງກອງບຸນປະຈຳປີ 2025 ເພື່ອອຸທິດສ່ວນບຸນສ່ວນກຸສົນ ໃຫ້ດວງວິນຍານສົບໄຮ້ຍາດ ທີ່ເປັນການເສຍເຄາະປັດເປົ່າສິ່ງບໍ່ດີໃຫ້ໝົດໄປນຳປີເກົ່າ ຕາມຄວາມເຊື່ອ ແລະ ເພື່ອເສີມດວງຊະຕາບາລະມີ ຮັບໂຊກຕ້ອນຮັບປີໃໝ່ລາວ ພ.ສ. 2568 ໂດຍມີພະອາຈານ ບຸນທະວີ ສີບຸນເຮືອງ ເຈົ້າອະທິການວັດບ້ານບໍ່ເຫຼັກ ພ້ອມດ້ວຍພະເຖລານຸເຖລະ, ທ່ານ ບຸນຄຳ ຫຼວງລາດ ປະທານສະມາຄົມອາສາເພື່ອປະຊາຊົນລາວ ແລະ ອາສາສະໝັກໃນສະມາຄົມດັ່ງກ່າວ, ເຖົ້າແກ່ແນວໂຮມ, ຄະນະເຈົ້າສັດທາ ແລະ ສື່ມວນຊົນ ເຂົ້າຮ່ວມຢ່າງເບີກບານມ່ວນຊື່ນ. ທ່ານ ບຸນຄຳ ຫຼວງລາດ ປະທານສະມາຄົມອາສາເພື່ອປະຊາຊົນລາວ ໄດ້ໃຫ້ຮູ້ວ່າ ການເປີດປ້າຍສະມາຄົມອາສາເພື່ອປະຊາຊົນລາວ ທີ່ໄດ້ຮັບການອະນຸຍາດສ້າງຕັ້ງຖືກຕ້ອງຕາມກົດໝາຍຢ່າງເປັນທາງການ ໃນໂອກາດເປີດປ້າຍນີ້ ເພື່ອຄວາມເປັນສິລິມຸງຄຸນຕາມຮີດຄອງປະເພນີລາວ. ປະສົງໃນການຈັດງານໃນຄັ້ງນີ້ເນາະ, ເຮົາຈັດງານເພື່ອການກຸສົນ, ຫາສົບໄຮ້ຍາດຂາດມິດ, ສົບທີ່ຕາຍບໍ່ດີ, ສົບທີ່ຕາຍຕາມຖະໜົນຫົນທາງ, ສົບທີ່ທຸກຍາກອະນາຖາຕ່າງໆ ທີ່ທາງສະມາຄົມເຮົານີ້ໄດ້ໄປກອບກູ້ມາ, ໄປເກັບມາໃນປີ 2024 ທີ່ຜ່ານມາເນາະ, ຈຳນວນທັງໝົດກໍ 20 ປາຍສົບເນາະ ທີ່ເຮົາເກັບກຳລາຍຊື່ເຂົ້າມາ. ໃນການຈັດງານໃນຄັ້ງນີ້ກໍເປັນງານການກຸສົນ 100% ເນາະ, ທຸກຢ່າງທີ່ເຮົາເອົາມາໃຫ້ ບໍ່ວ່າຈະເປັນກອງບຸນ ຫຼືວ່າການທຳບຸນທຳທານ, ເຮົາຈະເຮັດໃໝ່ ເປັນສິ່ງທີ່ໃໝ່ໆ ເພື່ອອຸທິດເຖິງດວງວິນຍານເຫຼົ່ານັ້ນເນາະ ໃຫ້ເຂົາເຈົ້າໄດ້ຮັບຜົນບຸນ. ຂອງສະມາຄົມອາສາເພື່ອປະຊາຊົນລາວຂອງເຮົາ ກໍຄືການກູ້ຊີບກູ້ໄພ, ການຊ່ວຍເຫຼືອປະຊາຊົນຖືກໄພພິບັດບໍ ຫຼືວ່າການຊ່ວຍເຫຼືອມ້ຽນຄາບອາບສົບຄົນທຸກຍາກ, ຄົນອະນາຖາ. ໃນໄວໆນີ້ເນາະ ເຮົາຢາກຝາກໂຄງການໜຶ່ງເນາະ ທີ່ທາງສະມາຄົມກຳລັງຕັ້ງໃຈ ແລະກະຢາກໃຫ້ມັນສຳເລັດເນາະ, ກໍຕ້ອງຝາກເຖິງປະຊາຊົນທຸກໆທ່ານຫັ້ນແຫຼະ ໃຫ້ຮ່ວມຊ່ວຍເຫຼືອ. ໜຶ່ງກໍຄືໂຄງການສົ່ງສົບທຸກຍາກຟຣີທົ່ວປະເທດ, ຈະເປັນສະມາຄົມແລກ ແລະ ຈະເປັນກູ້ໄພແລກເນາະ ທີ່ດຳເນີນໂຄງການນີ້, ໂດຍຂ້າພະເຈົ້າຈະນຳພາທີມງານ ແລະ ຈະສ້າງໂຕນີ້ໃຫ້ມັນໄດ້ຮັບໝາກຜົນສຳເລັດທີ່ສຸດ. ເນື່ອງຈາກວ່າການສົ່ງສົບ, ການມາປິ່ນປົວຢູ່ນະຄອນຫຼວງຂອງເຮົານີ້ນະ, ມີຄົນທຸກຄົນຍາກຫຼາຍ, ຊິກັບບ້ານກໍບໍ່ມີເງິນກັບ, ຊິເມືອບ້ານກໍບໍ່ມີເງິນເມືອ ຊີ້ນະ. ແລ້ວເຮົາເລີຍມາຄິດວ່າຕ້ອງມີໂຄງການນີ້ແຫຼະ, ມັນຄົງຈະດີແກ່ສັງຄົມ. ສະມາຄົມຂອງເຮົາເນາະ ແມ່ນຕັ້ງຢູ່ທີ່ບ້ານບໍ່ເຫຼັກ ເມືອງໄຊທານີ ນະຄອນຫຼວງວຽງຈັນເນາະ, ເປັນສຳນັກງານໃຫຍ່ເນາະ. ເຮົາຈະສ້າງຈຸດນີ້ເປັນສຳນັກງານໃຫຍ່ ແລ້ວເຮົາຈັ່ງມີສາຂາຍ່ອຍເປັນກູ້ໄພເນາະ. ກູ້ໄພກໍຄື ໜຶ່ງຄືກູ້ໄພຫຼັກ 36 ນີ້ເປັນກູ້ໄພຫຼັກເນາະ, ເຂດທີສອງຂອງເຮົາຄືກູ້ໄພຈັນທະບູລີ, ເຂດທີສາມຄືກູ້ໄພສີໂຄດຕະບອງ. ສະມາຄົມອາສາເພື່ອປະຊາຊົນລາວໄດ້ຮັບອະນຸຍາດສ້າງຕັ້ງ ໂດຍຈົດທະບຽນຖືກຕ້ອງຕາມກົດໝາຍ ຈາກກົມພັດທະນາການບໍລິຫານລັດ ກະຊວງພາຍໃນ. ປັດຈຸບັນ ສະມາຄົມອາສາເພື່ອປະຊາຊົນລາວ ປະກອບດ້ວຍສະມາຊິກຈຳນວນ 80 ກວ່າຄົນ. ການເຄື່ອນໄຫວປະຕິບັດໜ້າທີ່ຫຼັກກ່ຽວກັບການບັນເທົາສາທາລະນະໄພທີ່ເກີດຂຶ້ນໃນດ້ານຕ່າງໆທົ່ວສັງຄົມ, ໂດຍສາມາດເຄື່ອນໄຫວໄດ້ທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້, ສະມາຄົມອາສາເພື່ອປະຊາຊົນລາວ ຍັງມີແຜນເຄື່ອນໄຫວຊ່ວຍເຫຼືອດ້ານການສຶກສາ ເຊັ່ນ ຊ່ວຍເຫຼືອທຶນການສຶກສາໃຫ້ແກ່ນ້ອງໆນັກຮຽນໃນຂົງເຂດຫ່າງໄກ ຕາມວາລະໂອກາດພິເສດ ທີ່ສະມາຄົມເຫັນວ່າເໝາະສົມນຳດ້ວຍ. ຖ້າທ່ານໃດຢາກປະກອບສ່ວນຊ່ວຍເຫຼືອສັງຄົມໃນດ້ານຕ່າງໆ, ສອບຖາມຂໍ້ມູນເພີ່ມເຕີມໄດ້ທີ່ໝາຍເລກໂທລະສັບ 020 543 23636, 020 5678 1636.